ນະມັດຖຸ ສານ້ອມຈອມທຳເປັນທີ່ເພິ່ງ. ພັນເຕ ໝາຍເພິ່ງທ່ານພະຄຸນແກ້ວໜ່ວຍສາມ ຂໍໃຫ້ອາສະວະຫາຍ ຫາຍສ່ຽງຫຼີກໜີ ຢ່າໄດ້ເນົ່າຢູ່ຂ້າງຄີງຂ້າ ແລະທ່ານໃດ. ອັນວ່າເກສາເກດເກົ້າ ຕາມດອກດວງບຸບຜາ ຍໍຍື່ນຖວາຍອະພິວາ ແດ່ອົງພຸດໂທເຈົ້າ ລວມທັງທະສະມື 10 ນິ້ວ ວັນທາເໜືອຂະໝໍ້ ຕົວຂ້າເປັນດັ່ງຖາງປະທຸໄຕ ບູຊາໄວ້ແດ່ໜໍ່ພຸດໂທ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ໂຍ ອານັນທະມະຍາທຳໂມ ທຳໂມຈະວິນະໂຍຈະເທສິໂຕ ປັນຍັດໂຕໂສໂວ ມະມັດຈະເຍນະສັດຖາ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ, ຂໍນອບນ້ອມແດ່ພະທຳ, ຂໍນອບນ້ອມແດ່ຄຸນພະພຸດ, ຂໍນອບນ້ອມແດ່ຄຸນພະທຳ, ຂໍນອບນ້ອມແດ່ພະອະລິຍະສົງສາວົກ, ກໍຂໍຖວາຍຄວາມເຄົາລົບ ພະເດດພະຄຸນຍາທ່ານພອນສຸກ ທິດຕະທຳໂມ ຜູ້ເປັນປະມຸກປະທານ ນະ ສະຖານທີ່ແຫ່ງນີ້ ໃນງານປະພຶດວັດປະຕິບັດທຳ ອົບຮົມເນາະ ງານອົບຮົມນ້ອງໆສາມະເນນທຸກຮູບທຸກອົງ ກໍຂໍສະແດງຄວາມຮັກແພງນ້ອງສາມະເນນ ນັກຮຽນນັກສຶກສາ ຂໍຈະເລີນພອນແມ່ຂາວແມ່ຊີ ຜູ້ບຳເພັນສິນບຳເພັນທຳ ຜູ້ໃຝ່ສິນໃຝ່ທຳທຸກທ່ານທຸກຄົນ. ກໍຕໍ່ໄປຟັງທຳດ້ວຍຄວາມເຄົາລົບ ບໍ່ນົບມືກໍໄດ້. ສະນໍເຮົາຢືນກ່ອນ ໃຫ້ຮອດ 20 ນາທີ, ຕອນນີ້ຫາກະ 19 ນາທີ. ມື້ນີ້ເວົ້າເປັນທຳມະຮັບອະລຸນ ຫຼືວ່າຕ້ອນຮັບວັນໃໝ່. ເວົ້າເລື່ອງເທດກໍບໍ່ຄ່ອຍເກັ່ງມາໄດ້, ແຕ່ຄວາມຄິດກໍຫຼາຍ, ມີແຕ່ຄວາມຄິດ. ແຕ່ຖ້າຊິເທດອອກມາເປັນໂຕໜັງສືແທ້ໆນີ້ ໂອ້ ຫຼືວ່າເປັນຄຳເວົ້າຄຳຈານີ້ລຳບາກ, ເນື່ອງຈາກວ່າເວົ້າບໍ່ຄ່ອຍເກັ່ງປານໃດ. ແຕ່ກໍວ່າຢູ່ໃນສະຖານະນີ້ເນາະ ຄູບາອາຈານ ທັງຄະນະສົງມອບສັນທານຸມັດໃຫ້ມາກ່າວປະກິນນະກະ ກໍຮັບໜ້າທີ່. ຄັນເວົ້າຢ່າງໜຶ່ງກໍ ຄູບາອາຈານ ຫຼືວ່າຈົວເນນ ປຽບຄືກັນກັບທະຫານ, ທະຫານຜູ້ອອກເສິກສົງຄາມ ຕຽມລົບທຸກເມື່ອ. ລົບກັບຫຍັງ? ອອກສະໜາມລົບ, ລົບກັບກິເລດອາສະວະຂອງເຮົາ, ຄວາມພໍໃຈບໍ່ພໍໃຈ, ອອກລົບ. ສາມະເນນເຮົາກໍອອກລົບຄືກັນ, ລົບກັບຄວາມງ່ວງເຫງົາຫາວນອນ. ຄູບາອາຈານເພິ່ນເວົ້າ ເອີ້ນໃຫ້ລຸກ ປຸກໃຫ້ຕື່ນ. ແຕ່ສ່ວນຫຼາຍເຮົາມັກຊິຫຼັບຕະຫຼອດ. ມີຄຳເວົ້າເພິ່ນເວົ້າໄວ້ ໄປບໍ່ກັບ ຫຼັບບໍ່ຕື່ນ ຟືນບໍ່ມີ ໜີບໍ່ພົ້ນ. ສ່ວນຫຼາຍເຮົາຍັງຫຼັບຢູ່ເດ້ ຫຼັບຕະຫຼອດ ຫຼັບບໍ່ຕື່ນ. ຂະໜາດຢືນຢູ່ຍັງຢາກຫຼັບຢູ່. ປີກ່ອນໆ ພະເດດພະຄຸນຍາທ່ານເພິ່ນພາຍ່າງ ສັງເກດເຫັນຢູ່ຢ່າງໜຶ່ງ ຈົວນ້ອຍ ນ້ອຍກໍບໍ່ນ້ອຍແຫຼະ 17 18 ຮຽນ ມ.3 ຍ່າງໄປນີ້ຢາກຫຼັບ ເບິ່ງດູ ຂະໜາດຍ່າງນີ້ຍັງຢາກຫຼັບຢູ່. ບໍ່ໄດ້ທຳມະດາເດ້ ມີໃຜຢາກຫຼັບຕອນນີ້? ມີບໍ່? ໜ້ອຍ. ນີ້ ອັນນີ້ຢາກຫຼັບຢູ່ ຕາບຶດໆນະ. ຜູ້ລາງຄົນກໍນັ່ງລົງແລ້ວ ສະນັ້ນລຸກຂຶ້ນເດີ ຜູ້ໃດນັ່ງ ລຸກຂຶ້ນ ຄ່ອຍໆນັ່ງລົງ ບັດນີ້ຮອດເວລາແລ້ວ ນັ່ງໄດ້ ແຕ່ຢ່າຫຼັບ ຢ່າຫຼັບ. ເວົ້າເມື່ອກີ້ນີ້ຕອນຕົ້ນວ່າ ຄູບາອາຈານເຮົາ ອັນນີ້ກໍເວົ້າລວມ ລວມທັງຂ້ານ້ອຍ ສ່ວນຫຼາຍເທດໃຫ້ຄົນຫຼັບ ບໍ່ໄດ້ຕື່ນ. ແມ່ຂາວແມ່ຊີເຮົາຄືຊິບໍ່ຢາກຫຼັບເນາະ. ຖ້າແມ່ຂາວແມ່ຊີຢາກຫຼັບນີ້ກໍຖືວ່າສຸດຍອດຄືກັນລະ ເທດໃຫ້ຄົນຫຼັບ. ໄຫວ້ພະສູດມົນຢູ່ກໍຢາກຫຼັບນະ. ໄປນັ່ງປະຕິບັດທຳຢູ່ອັນວັດໜຶ່ງ ຢູ່ໃນວຽງ ຂຶ້ນໄປໄຫວ້ພະນຳອາຈານ ນັ່ງໄປ ນັ່ງໄປ ໜັງສືກໍເປີດຢູ່ ຕົວເອງກໍຍັງຢາກຫຼັບຢູ່. ມັນເປັນຈັ່ງຊັ້ນ ເຂົາເວົ້າໃນພາສາທຳເພິ່ນວ່ານະ ບໍ່ແມ່ນເຂົາ ເພິ່ນວ່າໃນພາສາທຳ ທິນນະຄອບງຳ ຄວາມຢາກຫຼັບຢາກນອນ ງ່ວງເຫງົາຫາວນອນ ເຂົາຄອບງຳ ເຮົາກໍເລີຍບໍ່ຕື່ນ. ອົງສົມເດັດພະສຳມາສຳພຸດທະເຈົ້າເພິ່ນເວົ້າກັບສັນໄຊ ສັນໄຊປະລິພາຊົກ ເພິ່ນເວົ້າໄວ້ວ່າ ຕື່ນເຖີດ ສັນໄຊ ທ່ານນອນຫຼັບໄຫຼ ຫຼັບໄຫຼມານານ. ສະນັ້ນເພິ່ນຈຶ່ງເອີ້ນວ່າຕື່ນເຖີດ ຕື່ນເຖີດ. ໃນຊ່ວງເຮົາກໍຄືກັນ ລວມທັງຜູ້ເວົ້າກໍຢາກຫຼັບ ຜູ້ເວົ້າກໍເວົ້າຕາມທີ່ຈຳມາ ຕາມຮຽນມາ. ສະນັ້ນກຳລັງຂອງບຸນ ກຳລັງຂອງສິນ ກຳລັງຂອງສະມາທິບໍ່ຫຼາຍ ມັນເລີຍປັດເປົ່າຄວາມຢາກງ່ວງເຫງົາຫາວນອນບໍ່ໄດ້ ເປັນຈັ່ງຊັ້ນ. ເວົ້າຕາມທີ່ຈຳມາແດ່ ສຶກສາມາແດ່ ໄດ້ຍິນຄູບາອາຈານເວົ້າຟັງມາຫຼາຍ ກຳລັງສິນ ກຳລັງທຳບໍ່ຄ່ອຍມີ. ຖ້າຜູ້ທີ່ມີກຳລັງສິນ ກຳລັງທຳ ໂອ້ ມັນບໍ່ແມ່ນວ່າປັດກວາດໃນໂຕເຮົາ ແຕ່ມັນເປັນການປັດກຳລັງໃນຈິດໃນໃຈທີ່ມັນຄອບຄຸມ. ອັນນີ້ເຄີຍເຫັນເດ້ ຕອນນັ້ນໄປຫາ ໄປຮຽນຢູ່ນຳຄູບາອາຈານ ໄປຢູ່ນຳເພິ່ນ. ຄູບາອາຈານບາງອົງເພິ່ນກໍມີອຳນາດຂອງຈິດຄືກັນ. ອັນນີ້ເພິ່ນຜູ້ປະຕິບັດສະມາທິ ບໍ່ໄດ້ເວົ້າໃຫ້ເຊື່ອດອກ ແຕ່ວ່າມັນມີ ຂະໜາດລືສີ ລືສີກໍຍັງມີກຳລັງຈິດ. ອັນນີ້ຜູ້ເວົ້າບໍ່ມີກຳລັງຈິດ ມັນກໍເລີຍປັດເປົ່າຄວາມງ່ວງເຫງົາຫາວນອນບໍ່ໄດ້. ຂະໜາດນີ້ກໍຍັງຫຼັບຢູ່ ຂະໜາດໄດ້ຍິນສຽງເຈົ້ານ້ອຍ ຜູ້ໃດຫຼັບຂ້າງຫຼັງ ເອີ້ນລາວແດ່ເດີ ໃຫ້ລາວຕື່ນນຳ. ຂະໜາດໄດ້ຍິນສຽງນີ້ ສຽງຍັງກ້ອງ. ເອົາ ມື້ນີ້ເວົ້າເລື່ອງພຸດທະພາສິດທີ່ຍົກຂຶ້ນມາຂ້າງຕົ້ນເນາະ ເປັນນິກເຂປະບົດ. ຂ້າງຕົ້ນນັ້ນວ່າ ໂຍ ອານັນທະ ທຳມາ ໂຍ ອານັນທະ ມະຍາ ທຳໂມ ຈະ ວິນະໂຍ ຈະ ເທສິໂຕ ເຊິ່ງແປເປັນພາສາບ້ານເຮົາ ທຳ ແລະ ວິໄນທີ່ເຮົາສະແດງໄວ້ນັ້ນ ອັນນີ້ໝາຍເຖິງອົງສົມເດັດພະສຳມາສຳພຸດທະເຈົ້າເພິ່ນຕັດໄວ້ ທຳ ແລະ ວິໄນທີ່ເຮົາສະແດງໄວ້ ຕະຖາຄົດສະແດງໄວ້ນັ້ນ ຕໍ່ໄປພາຍພາກໜ້າຈະເປັນສາສະດາຂອງພວກທ່ານທັງຫຼາຍ. ພຸດທະພາສິດນີ້ໜ້າຈະຕັດໄວ້ໃນມະຫາປະລິນິບພານສູດ. ຖ້າເວົ້າຜິດກໍໄປຄົ້ນຕື່ມເນາະ ທັງຄູບາອາຈານ ແລະ ກໍສາມະເນນເຮົາ ລວມທັງຜູ້ທີ່ຕິດຕາມຟັງໃນຊ່ອງອອນລາຍຂອງຄູບາອາຈານເຮົາ. ພຸດທະພາສິດນີ້ຕັດໄວ້ໃນມະຫາປະລິນິບພານສູດ. ເນື່ອງຈາກວ່າ ພະອານົນຖາມ ຕໍ່ໄປພາຍພາກໜ້າ ຖ້າພະພຸດທະເຈົ້າປະລິນິບພານແລ້ວ ໃຜຈະເປັນສາດສະດາ ໃຜຈະເປັນສາດສະດາຂອງສາວົກທັງຫຼາຍ? ພະພຸດທະເຈົ້າ ຫຼືວ່າອົງສົມເດັດພະສຳມາສຳພຸດທະເຈົ້າເຮົາ ກໍເລີຍຍົກໃຫ້ພະທຳ ແລະ ວິໄນ ໃຫ້ເປັນສາດສະດາຂອງເຮົາ ແລະ ທ່ານທັງຫຼາຍ. ທີນີ້ໃນສັງຄີຕິສູດ ອັນນີ້ກໍຕ້ອງເວົ້າເລື່ອງມະຫາວີລະ ສາດສະດາຂອງອັນນິຄົນນະຕະບຸດ. ໃນຊ່ວງນັ້ນນະ ເພິ່ນທຳກະລະ ກະລັງກັດຕະວາ ກະທຳກະລະນະ ຕາຍ ພາສາບ້ານເຮົາວ່າຕາຍ ຕາຍບໍ່ທັນນານ ແຕ່ວ່າກໍບໍ່ໄດ້ລະບຸໄວ້ວ່າຜ່ານໄປຈັກເດືອນ ຜ່ານໄປຈັກເດືອນຈັກປີ. ແຕ່ວ່າໃນພຸດທະສາສະໜາເຮົານະ ພຸດທະເຈົ້າຕາຍ 7 ວັນ ເລີ່ມມີບັນຫາ ຕາຍປະລິນິບພານ 7 ມື້ໄດ້ອາທິດໜຶ່ງ ສຸພັດທະປະລິພາສົກ ຜູ້ທີ່ບວດຕອນແກ່ ກໍເລີຍຈາບຈ້ວງພະທຳພະວິໄນ ຈາບຈ້ວງອົງສົມເດັດພະສຳມາສຳພຸດທະເຈົ້າວ່າ ເພິ່ນຕາຍກໍດີແລ້ວນະ ໃຊ້ພາສາແບບບ້ານເຮົາ ໂອ້ ເພິ່ນຕາຍກໍດີແລ້ວ ພະພຸດທະເຈົ້າປະລິນິບພານກໍດີແລ້ວ ເພິ່ນຈັ່ງຊິບໍ່ໄດ້ມາຄຸມເຮົານະ ບໍ່ໄດ້ມາສັບ ບໍ່ໄດ້ມາໂຂກ ບໍ່ໄດ້ມາເວົ້າໃຫ້ເຮົາວ່າເຮົາເຮັດຜິດນັ້ນຜິດນີ້ ເພິ່ນເວົ້າແບບ ເມື່ອໄດ້ຍິນຈັ່ງຊັ້ນ ມະຫາກັດສະປະເພິ່ນກໍເລີຍຄິດ ວິຕົກກັງວົນ ແຄ່ 7 ວັນນັ້ນນະ ອັນນີ້ມະຫາວີລະ ສາດສະດາຂອງນິຄົນ ຕາຍ ເມື່ອຕາຍແລ້ວ ສາວົກຂອງເພິ່ນ ລວມທັງຜູ້ທີ່ນັບຖືບວດຕາມເພິ່ນ ລວມທັງແມ່ຂາວ ແມ່ຊີ ຄະລືຫັດ ທີ່ນັບຖືອັນມະຫາວີລະ ນິຄົນນະຕະບຸດ ຫຼືວ່າສາວົກທີ່ເພິ່ນເຂົາເອີ້ນວ່ານິຄົນສາດສະດາ ກໍເລີຍເວົ້າກັນ ຜິດຖຽງກັນ. ໃນຄຳພີເພິ່ນເວົ້າໄວ້ວ່າບໍ່ນານ ແຕ່ວ່າບໍ່ນານນະ ມັນຜ່ານໄປຈັກເດືອນກໍບໍ່ໄດ້ ເພິ່ນບໍ່ໄດ້ບອກລະອຽດນະ. ສາວົກຂອງເພິ່ນນະ ຜິດກັນ ຜິດກັນ ເວົ້າໃຫ້ກັນ ສຽດສີກັນ ທິ່ມແທງກັນ. ເຊິ່ງໃນສັງຄົມຂອງເຮົາປັດຈຸບັນນີ້ກໍຫຼາຍເດ້ ຫຼາຍ ເວົ້າວ່າ ທ່ານບໍ່ຮູ້ວິໄນ ທ່ານບໍ່ຮູ້ທຳ ທ່ານປະຕິບັດຢ່ອນ ທ່ານປະຕິບັດຍານ ຂ້ານ້ອຍປະຕິບັດເຄັ່ງ ຂ້ານ້ອຍຮູ້ທຳ ຂ້ານ້ອຍຮູ້ວິໄນ ຂ້ານ້ອຍເວົ້າສິ່ງທີ່ມີປະໂຫຍດ ທ່ານເວົ້າບໍ່ມີປະໂຫຍດ ເວົ້າໃຫ້ກັນສາລະພັດ ທ່ານຮັກສາສິນບໍ່ເຄັ່ງ ຂ້ານ້ອຍຮັກສາສິນເຄັ່ງ ທ່ານສອນທຳຜິດ ຜິດທຳຜິດວິໄນ ຂ້ານ້ອຍປະຕິບັດດີ ປະຕິບັດເກີນກວ່າຄົນອື່ນ ເຄັ່ງກວ່າຄົນອື່ນ ໃນສາວົກຂອງເພິ່ນຫັ້ນນະ ພວມກັນເວົ້າໃຫ້ກັນຫຼາຍ. ບາດນີ້ຜູ້ທີ່ບໍ່ມັກ ລວມທັງສາວົກເພິ່ນ ຜູ້ທີ່ນຸ່ງຂາວຫົ່ມຂາວ ເລີ່ມເອື້ອມລະອາ ເຫັນພຶດຕິກຳຂອງສາວົກເພິ່ນເປັນແບບນັ້ນ. ຜູ້ທີ່ນຸ່ງຂາວຫົ່ມຂາວ ຜູ້ທີ່ປະຕິບັດຕົນຕາມສາວົກເພິ່ນ ເອື້ອມລະອາ ໂອ້ຍ ບໍ່ພໍໃຈ ກໍເລີຍໝົດຄວາມຮັກ ເບິດຄວາມຮັກ ເບິດຄວາມສັດທານະ ບ້ານເຮົາ ເບິດຄວາມຮັກຕໍ່ສາວົກຂອງເພິ່ນ ຕໍ່ສາສະໜາຂອງເພິ່ນ. ເມື່ອເປັນແບບນັ້ນ ຜູ້ໃດກໍແຕກອອກໃຜແຕກອອກມັນ. ພະສາລີບຸດເລີຍຄິດ ນອນຄິດນະ ຄືນັ່ງພິຈາລະນາຄິດ ຕຶກຕອງເຖິງເຫດການເຫຼົ່ານັ້ນ. ເພິ່ນວ່າເຫັນຕົວນັ້ນເປັນຕົວຢ່າງ ສາສະໜາຂອງມະຫາວີລະນັ້ນເປັນຕົວຢ່າງ ວິຕົກກັງວົນວ່າສາສະໜາພຸດຂອງເຮົານີ້ ຊິດຳລົງຢູ່ບໍ່ໄດ້ນານ. ກາງຄືນກໍນັ່ງຕຶກຕອງ ຕື່ນມື້ເຊົ້າມາ ຕື່ນມື້ເຊົ້າມາ ເພິ່ນກໍເລີຍຄຸມຜ້າສະຫວຽງບ່າ ເຂົ້າໄປກາບພະຜູ້ມີພະພາກເຈົ້າ ເຂົ້າໄປກາບເຖິງທີ່ປະທັບ. ເພິ່ນເວົ້າວ່ານັ່ງສົມຄວນສ່ວນຂ້າງໜຶ່ງ ແຕ່ວ່ານັ່ງສ່ຳໃດ ໂອ້ ຈັກໜ້ອຍເຮົາຫຼັບເລີຍ ຫຼັບຫຼາຍ ຫຼັບໄຫຼເລີຍ ປຸກກັນແຮງໜ້ອຍ. ເຂົ້າໄປກາບພະພຸດທະເຈົ້າ ເຂົ້າໄປແລ້ວກໍກາບບັງຄົມທູນ ກໍໄປຖາມ ຂ້າແຕ່ອົງສົມເດັດພະຜູ້ມີພະພາກເຈົ້າ ເພິ່ນວ່າ ເມື່ອຄືນຂ້ານ້ອຍຕຶກຕອງຄິດເບິ່ງ ສາສະໜາທີ່ເຮັດ ສາສະໜາທີ່ຢູ່ໄດ້ນານ ມີສາສະໜາຂອງໃຜ? ສາສະໜາທີ່ດຳລົງຢູ່ບໍ່ໄດ້ນານ ຄືສາສະໜາຂອງໃຜ? ຂໍພະພຸດທະເຈົ້າ ອົງສົມເດັດພະສຳມາສຳພຸດທະເຈົ້າຈົ່ງຊີ້ແຈງ. ພະພຸດທະເຈົ້າເພິ່ນກໍເວົ້າ ໂອ້ຍ ສາລີບຸດ ອັນນີ້ຄືຕົ້ນເຫດ ຕົ້ນເຫດແຫ່ງການບັນຍັດພະວິໄນ ຕົ້ນເຫດແຫ່ງການບັນຍັດພະວິໄນ. ແຕ່ວ່າເວລາເພິ່ນຖາມ ບໍ່ໄດ້ບັນຍັດໃນຊ່ວງນັ້ນ. ສາສະໜາທີ່ດຳລົງຢູ່ບໍ່ໄດ້ນານຄືສາສະໜາຂອງໃຜ? ສາສະໜາທີ່ດຳລົງຢູ່ໄດ້ນານຄືສາສະໜາຂອງໃຜ? ພະພຸດທະເຈົ້າກໍ ສາສະໜາທີ່ດຳລົງຢູ່ບໍ່ໄດ້ນານກໍຄືສາສະໜາຂອງພະເຈົ້າວິປັດສີ. ສາສະໜາຂອງພະເຈົ້າພະນາມວ່າສີຂີ ແລະ ສາສະໜາຂອງພະພຸດທະເຈົ້າພະນາມວ່າເວດສະພູ. ອັນນີ້ຖ້າຈຳບໍ່ຜິດ ຖ້າຈຳຜິດກໍຂໍອະໄພ. ອັນນີ້ຄືສາມພະອົງທີ່ດຳລົງຢູ່ບໍ່ໄດ້ນານ. ເພິ່ນກໍເລີຍຖາມວ່າສາເຫດວ່າເປັນເພາະເຫດໃດ? ເປັນເພາະເຫດໃດສາສະໜາຂອງພະພຸດທະເຈົ້າສາມອົງນັ້ນ ຈຶ່ງດຳລົງຢູ່ບໍ່ໄດ້ນານ? ເພິ່ນກໍຍົກຂຶ້ນມາເວົ້າ ເນື່ອງຈາກວ່ານີ້ເປັນສາເຫດ ພະພຸດທະເຈົ້າສາມພະອົງນັ້ນ ຫຍໍ້ຢ່ອນທໍ້ຖອຍໃນການສອນທຳສອນວິໄນ ເຊິ່ງໃນອົງພະໄຕປິດົກມີຢູ່ອົງເກົ້າ ກໍມີສຸດຕະ ໄຄຍະ ໄວຍາກະລະນະ ຄາຖາ ອິຕິວຸດຕະກະ ສາຕະກະ ເວທັນລະ ອະພູຕະທຳ ອົງເກົ້າແຫ່ງພະໄຕປິດົກ. ສາສະດາພະພຸດທະເຈົ້າສາມພະອົງນັ້ນ ຫຍໍ້ຢ່ອນໃນການສອນທຳສອນວິໄນ ແມ້ແຕ່ຈະຍົກພິກຂຸປະຕິໂມກຂຶ້ນມາສະແດງ ກໍບໍ່ສະແດງ. ຖາມວ່າເປັນຫຍັງຈຶ່ງບໍ່ສະແດງ? ໃນຊ່ວງທີ່ເພິ່ນຍັງມີຊີວິດຢູ່ນະ ພະພິກສຸ ຍາຄູຍາຊາສາວົກຂອງເພິ່ນ ເຮັດດີເບິດເລີຍ ບໍ່ມີໃຜຜິດສິນຜິດທຳ. ຢ່າງໜ້ອຍໆກໍໂສດາ ໂສດາປັດຕິມັກ ໂສດາປັດຕິຜົນ ບໍ່ມີໃຜເຮັດຜິດຈາກອາສະວະ. ນີ້ຄືເປັນເຫດ ເພິ່ນກໍເລີຍບໍ່ໄດ້ສະແດງຕະຫຼອດພະຊົນຊີບເພິ່ນ. ບໍ່ໄດ້ສະແດງພະປະຕິໂມກ ແລ້ວກໍບໍ່ໄດ້ບັນຍັດພະວິໄນ ແມ້ແຕ່ພະປະຕິໂມກກໍບໍ່ໄດ້ຍົກຂຶ້ນມາສະແດງໃຫ້ແກ່ສາວົກ. ເວລາເພິ່ນເທດ ເພິ່ນກໍຊິເທດໃຫ້ໃຜຟັງ ຜູ້ນັ້ນຈະບັນລຸເລີຍຫັ້ນນະ. ພະພຸດທະເຈົ້າສາມພະອົງນັ້ນກຳນົດຈິດອອກໄປເທດ ອັນນີ້ໂດຍອຳນາດຂອງພະພຸດທະເຈົ້າ ເພິ່ນມີອຳນາດເຮັດໃຫ້ບັນລຸເລີຍ ນີ້ເປັນເຫດ ເພິ່ນກໍເລີຍບໍ່ໄດ້ບັນຍັດພະວິໄນໄວ້. ສາສະໜາຂອງພະພຸດທະເຈົ້າທີ່ ດຳລົງຢູ່ໄດ້ນານ ກໍຄືພະພຸດທະເຈົ້າພະນາມວ່າ ກະກຸສັນທະ ໂກນາຄະມະນະ ແລະກະກັດສະປະ ດຳລົງຢູ່ໄດ້ນານ. ອັນນີ້ກໍຖ້າດຳລົງຢູ່ໄດ້ນານ ກໍຄືຍອດຄື ກໍຄືສາມພະອົງນີ້ ຂະຫຍັນ ບໍ່ທໍ້ຖອຍຕໍ່ການເທດການສອນ ຫຼືແມ້ແຕ່ຍົກພະປາຕິໂມກຂຶ້ນມາສະແດງ. ພະພຸດທະອົງເພິ່ນຍົກວ່າທຳວິໄນ ທຳວິໄນທີ່ຍົກຂຶ້ນສະແດງນັ້ນ ລວມທັງພະປາຕິໂມກທີ່ຍົກຂຶ້ນສະແດງ ປຽບສະເໝືອນກັບພົມມະຈັນ ໂດຍສະເພາະພິກຂຸ ຫຼືພິກຂຸຜູ້ຊົງພະປາຕິໂມກ ຜູ້ທ່ອງຈຳ ສຶກສາ ຈຳໄດ້ດີ ເພິ່ນຍົກໃຫ້ເປັນວ່າ ເປັນພົມມະຈັນຂອງພຸດທະສາສະໜາ. ພິກຂຸປາຕິໂມກ ຖ້າຜູ້ໃດຈຳໄດ້ ໂອ້ ຖືວ່າເປັນຄູບາອາຈານທີ່ຊົງສາສະໜາໄວ້ ເພິ່ນວ່າເດ້. ອັນນີ້ບໍ່ແມ່ນວ່າເອງ. ເປັນສັນຫຼັງ ເປັນສັນຫຼັງ ເປັນພົມມະຈັນຂອງພະສາສະໜານີ້ ຜູ້ຊົງທຳ ຜູ້ຊົງວິໄນ ຊົງພະປາຕິໂມກ. ໃນສັງຄົມຂອງເຮົາປັດຈຸບັນນີ້ ສ່ວນຫຼາຍກໍມັກຊິເອົາທຳ ເອົາວິໄນ ເອົາວິໄນມາຫັກລ້າງກັນ. ຜິດນິດສັກຄີ ເສຂີຍະວັດ ເພັ່ງເລັງ ເລີ່ມແລ້ວ ຢ່າງທີ່ເຮົາເຫັນຫັ້ນນະ ຈັບເງິນກໍຜິດແລ້ວ ເຮັດນັ້ນເຮັດນີ້ ນັ່ງຄິດຢູ່ໃດ໋ ພໍ່ໃຫຍ່ ຄິດຢູ່ວ່າ ຖ້າວ່າຍາຄູບໍ່ຈັບເງິນ ນັ່ງລົດໄປແລ້ວໄປລົງໃນປ້ຳນ້ຳມັນເຂົາເຈົ້າ ບອກໃຫ້ເຂົາເຈົ້າເຕີມນ້ຳມັນໃຫ້ເຕັມຖັງເດີ້ ລາວຄິດນະ ເຕີມນ້ຳມັນເຕັມຖັງແລ້ວລົງໄປແລ້ວ ມີຍາຄູ ຫຼືວ່າຈົວເນນຫ້າຫົກອົງ ຢືນໃຫ້ພອນ ເລີ່ມຈາກສັບພີຕິໂຍ ວິວັດຊັນຕຸ ໂດຍທີ່ບໍ່ຈ່າຍເງິນ ຊິເປັນຈັ່ງໃດ? ອັນນີ້ກໍບໍ່ແມ່ນວ່າເວົ້າໄປຫຼິ້ນໆ ຢ່າດອກ ນາງຄິດຫັ້ນນະ ແຕ່ວ່າເຮົາເວົ້າໃຫ້ກັນໃນສິ່ງທີ່ເລັກໆນ້ອຍໆ ເຮັດນັ້ນເຮັດນີ້ ຜິດກາຍວ່າເພັ່ງເລັງ ເຂົ້າຂ່າຍວ່າສີລະພັດຕະປະລາມາດ ປະລາມາດກັນແລ້ວ. ສັງຄົມປັດຈຸບັນນີ້ເຮົາເຫັນແບບນັ້ນ ແຕ່ວ່າເຮົາໃຊ້ປັດໄຈຕາມສັງຄົມເຂົາ ສັງຄົມເຂົາເປັນແນວໃດ ເຮົາກໍໃຊ້ ພະຄູວິທະຍາສາດ ໃຊ້ຕາມສັງຄົມທີ່ເຂົາເຈົ້າຍອມຮັບກັນ. ເຮົາຮຽນອະດີດ 2000 ປີທີ່ແລ້ວ ແຕ່ກໍບໍ່ໄດ້ໝາຍຄວາມວ່າຊິກັບໄປເປັນ 2000 ປີ ດັ່ງທີ່ເຮົາຮຽນມາ ຮຽນມາໃນອະດີດກໍແມ່ນ ແຕ່ວ່າໃນສັງຄົມປັດຈຸບັນ ສັງຄົມປັດຈຸບັນນີ້ເພິ່ນຍອມຮັບແນວໃດ ເຮົາກໍປະຕິບັດໄປຕາມໃນສັງຄົມ ຢູ່ໄດ້ກັບສັງຄົມ. ສ່ວນທຳ ສ່ວນວິໄນ ເຮົາກໍຍົກໄວ້ຄືເກົ່າ ຍົກໄວ້ ປະຕິບັດໄວ້. ແຕ່ສິ່ງສຳຄັນ ຖ້າເຮົາຈັບແລ້ວ ກໍບໍ່ໄປຍິນດີກັບມັນ ຍິນດີຍິນຮ້າຍ ກໍປຽບສະເໝືອນກັບສິ່ງຂອງສິ່ງໜຶ່ງທີ່ເຮົາສະຫຼະໄປ ໃຊ້ແລ້ວກໍສະຫຼະໄປ. ເປັນຂໍ້ປະຕິບັດເນາະ ໃນສັງຄົມປັດຈຸບັນເຮົາມື້ນີ້. ສະນັ້ນກໍກະກ່ຽວເຂົ້າມາໃນເລື່ອງທຳ ເລື່ອງວິໄນເຮົາຄືເກົ່າ. ຜູ້ໃດຊົງໄວ້ພະວິໄນ ປະຕິບັດໄວ້ ປຽບສະເໝືອນກັບຮັກສາພຸດທະສາສະໜາ ຮັກສາພົມມະຈັນ ພົມມະຈັນຂອງສາສະໜາ. ບັດນີ້ເຮົາມາປະພຶດປະຕິບັດສຳລັບຈົວເນນເຮົາ ກໍເປັນສ່ວນໜຶ່ງ ແມ່ຂາວແມ່ຊີ ເປັນສ່ວນໜຶ່ງໃນການຮັກສາພຸດທະສາສະໜາໄປຫຼາຍທີ່ ບໍ່ວ່າທາງໃດ ສ່ວນຫຼາຍ ສ່ວນຫຼາຍແທ້ໆ ທີ່ເຫັນຫັ້ນນະ ສ່ວນຫຼາຍແທ້ໆ ກໍຄືແມ່ຂາວ ແມ່ຂາວ ແມ່ຊີ ມັກຈຳສິນ ສິນຫ້າ ສິນແປດ ນ້ອງໆສາມະເນນກໍສິນ 10. ການຮັກສາສິນອຸໂບສົດກໍເປັນສ່ວນໜຶ່ງ ເປັນສ່ວນໜຶ່ງຂອງພະວິໄນ ຮັກສາພຸດທະສາສະໜາໄວ້ ສະມາທານຂໍ້ວັດປະຕິບັດ. ມັນມີເລື່ອງໜຶ່ງ ອັນນີ້ຢູ່ໃນທຳມະບົດ ນາຍຊ່າງ ຄົນຫາຟືນຫັ້ນນະ ຂອງເສດຖີ ຄົນຫາຟືນຂອງເສດຖີ ມື້ນັ້ນລາວໄປເຮັດງານ ເຮັດງານໃໝ່ໆ ໃນເຮືອນເສດຖີ ບໍ່ເຂົ້າໃຈ ບໍ່ເຂົ້າໃຈວ່າເສດຖີເພິ່ນມີຂໍ້ວັດປະຕິບັດແນວໃດ. ເມື່ອໄປໃໝ່ ຕື່ນມື້ເຊົ້າມາລາວກໍບໍ່ຮູ້ວ່າວັນສິນ ວັນພະ ວັນອຸໂບສົດ ວັນຫຍັງຫັ້ນນະ. ຕື່ນມື້ເຊົ້າມາລາວກໍໄປຕັດຟືນ ຕັດຟືນແຕ່ເຊົ້າເລີຍ. ບ້ານເຮົາກໍຕີ 4 ບ້ານເຮົາກໍ 4 5 ໂມງເຊົ້າລາວກໍອອກແລ້ວ ກັບມາ ກັບມາບ່າຍໂມງ ແບກຟືນມາ. ເສດຖີມື້ນັ້ນ ສັນກິນເຂົ້າຄາບດຽວນະ ສ່ວນທີ່ເຫຼືອກໍສະມາທານອຸໂບສົດ ອຸໂບສົດສິນ ກິນເຂົ້າຄາບດຽວ. ມາແລ້ວຫາແນວກິນບໍ່ມີ ເພິ່ນກໍເລີຍໄປຖາມຄົນນັ້ນໃຊ້ນຳກັນ ໄປຖາມວ່າເຈົ້າຂອງເຮືອນ ຫຼືວ່າເສດຖີເພິ່ນບໍ່ໄດ້ແຕ່ງອາຫານໄວ້ບໍ່? ບໍ່ໄດ້ແຕ່ງອາຫານຂອງກິນໄວ້. ເພິ່ນເວົ້າ ຜູ້ຄົນໃຊ້ນຳກັນນະ ເພິ່ນກໍວ່າບໍ່ໄດ້ແຕ່ງ ເນື່ອງຈາກວ່າມື້ນີ້ເປັນວັນອຸໂບສົດ ວັນຮັກສາສິນ ສິນແມ່ຂາວແມ່ຊີ ຫຼືວ່າສາມະເນນເຮົາ ຍາຄູເຮົາກໍມີຢູ່ຂໍ້ໜຶ່ງ ວິກະລະໂພຊະນາ ຂໍ້ທີ 6 ເລີຍ. ເສດຖີນະ ເພິ່ນກໍບໍ່ໄດ້ກິນຕະຫຼອດມື້ເລີຍ. ບາດນີ້ຜູ້ອັນຫາຟືນນະ ລາວກໍບໍ່ໄດ້ກິນເຂົ້າເບິດມື້. ຖ້າເປັນແນວນີ້ກໍເຈົ້າຂອງເຮືອນເພິ່ນບໍ່ກິນ ເຮົາກໍບໍ່ກິນຄືກັນ ກໍເລີຍຊິຮັກສາອຸໂບສົດນຳກັນ ບໍ່ຍອມກິນຄືກັນ ຫົວໜ້າບໍ່ກິນ ເກງໃຈກັນ ບໍ່ກິນຄືກັນ. ກັບມາບ່າຍ 2 ບ່າຍ 3 ກາງເວັນ ຕົກຍາມກາງຄືນ ຕົວເອງບໍ່ໄດ້ກິນເຂົ້າຕັ້ງແຕ່ເຊົ້າເລີຍ. ຕົກຍາມກາງຄືນມາເຈັບທ້ອງ ບ້ານເຮົາໜ້າຊິເປັນກະເພາະມັ້ງ ບໍ່ໄດ້ກິນເຂົ້າ ເປັນກະເພາະ ເຈັບທ້ອງບິດເຂົ້າ ເຈັບເຂົ້າ ເຈັບເຂົ້າ ເຈັບຫຼາຍແລ້ວຕາຍເລີຍໃນຄືນນັ້ນ. ຜູ້ຫາຟືນຕາຍໄວອີ່ຫຼີ ເຈັບທ້ອງ ບໍ່ໄດ້ກິນເຂົ້າ ລາວກໍເລີຍຕາຍ. ດ້ວຍອານິສົງແຫ່ງການຮັກສາສິນ ການຮັກສາສິນຂອງເຂົາ ເຂົາບໍ່ໄດ້ສະມາທານຄືກັນ ບໍ່ໄດ້ກ່າວຫັ້ນນະ ບໍ່ໄດ້ກ່າວດ້ວຍວາຈານະ ແຕ່ອະທິຖານເອົາໃນໃຈ ຂ້ານ້ອຍກໍຂໍຮັກສາສິນຄືກັນ ຊິບໍ່ເຮັດຜິດຄືກັນ. ສິນມີຈັກຂໍ້ຈັກຂໍ້ ລະລຶກໄວ້ໃນໃຈ. ເຮົານີ້ສະມາທານ ໄປເຫັນຢູ່ປະເທດເຂົານະ ອິນເດຍນັ້ນແຫຼະ. ຄົນອິນເດຍນີ້ເຂົາເຈົ້າບໍ່ໄດ້ສະມາທານຄືເຮົາ ແທບເຂົາຊິບໍ່ຮູ້ເລີຍວ່າເປັນຂໍ້ໆນະ ຂໍ້ປານາຕິປາຕາ ເວລະມະນີ ຫຼືວ່າອະທິນນາ ພົມມະຈາລິຍາ ເຂົາບໍ່ຮູ້ເລີຍເລື່ອງນັ້ນ ການຂ້າສັດລັກຊັບນີ້. ແຕ່ວ່າບໍ່ໄດ້ອະທິຖານສະມາທານຄືເຮົາ ແຕ່ວ່າເຂົາຮັກສາໄດ້ ຮັກສາໂດຍການປະຕິບັດ ປະຕິບັດເລີຍ ບໍ່ໄດ້ກ່າວຄຳຮັກສາ ບໍ່ກິນສັດ. ແຕ່ວ່າເຂົາກໍແບ່ງກຸ່ມໄປ ແບ່ງກຸ່ມ ຄົນໃດກິນສັດເຂົາກໍຢູ່ກັບກຸ່ມນັ້ນ ຄົນໃດບໍ່ກິນກໍຢູ່ແຕ່ກຸ່ມຂອງເຂົາ. ເຂົາຮັກສາສິນ ມັນ ນັ້ນແຫຼະເປັນເຫດ ໄປທຸກວັນນີ້ກໍຍັງຄືເກົ່າ ເຂົາກໍຍັງຮັກສາຂອງເຂົາ. ອັນນັ້ນໃນສ່ວນຂອງເຂົາ ອັນນີ້ໃນສ່ວນຂອງເຮົາເນາະ. ມື້ນີ້ກໍມາຮັກສາສິນ ມາຮັກສາທຳ ຮັກສາພະວິໄນໄວ້ ສາມະເນນທັງຮັກສາ ທັງສຶກສາ ສຶກສາ ປະຕິບັດ ປະລິຍັດລວມກັນ. ຢ່າງເຊັ່ນວ່າຢູ່ໃນສະຖານທີ່ແຫ່ງນີ້ ມາຟັງເປັນສ່ວນໜຶ່ງໃນການສຶກສາ ໃນພາສາທຳເພິ່ນເວົ້າວ່າສຸດຕະ ສຶກສາຟັງ. ແຕ່ວ່າເຈົ້ານ້ອຍເຮົາບໍ່ໄດ້ຟັງດອກ ຫຼັບ. ດີແຕ່ເພິ່ນບໍ່ປິ່ນກ້ອງໄປທາງນັ້ນເນາະ. ຖ້າປິ່ນກ້ອງໄປທາງນີ້ ໂອ້ ຫຼັບ. ຫຼັບເລິກ ຫຼັບໄຫຼນະ ຈັ່ງຊັ້ນ. ເຮົາມານີ້ກໍມາສຶກສາ ມາຮັກສາໄວ້ ມາຮັກສາສິນ ໃນງານປະພຶດປະຕິບັດ ປະຕິບັດທຳ ມີຫຼາຍງານ ເຮົາໄປເພື່ອຮັກສາໄວ້ ຢ່າງເຊັ່ນວ່າ ງານປະລິວາດ ປະລິວາດນີ້ເປັນງານສ່ວນໜຶ່ງໃນການຮັກສາພະວິໄນ ຮັກສາພະວິໄນໂດຍຕົງເລີຍ ປະລິວາດ ໃນການ ໃນມ້ວນພະປາຕິໂມກ ເພິ່ນເວົ້າໄວ້ວ່າ ຜູ້ໃດຊິອອກຈາກອາບັດ ອາບັດໜັກຄືສັງຄາທິເສດ ກໍຄືຕ້ອງໄປອາໄສສົງ. ນີ້ເປັນສ່ວນໜຶ່ງໃນການຮັກສາໄວ້ພະທຳພະວິໄນ ດັ່ງທີ່ຍົກພາສິດຂຶ້ນມາເປັນ ມາໃນເບື້ອງຕົ້ນນັ້ນ ເປັນນິກເຂປະບົດວ່າ ພະທຳພະວິໄນເປັນສາສະດາຂອງເຮົາທ່ານທັງຫຼາຍ. ເຮົາມາກໍມາເພື່ອຮັກສາໄວ້ ດຳລົງໄວ້ ຊົງໄວ້ ຊົງໄວ້ເພື່ອຫຍັງ? ເພື່ອໃຫ້ສືບຕໍ່ໄປ ສືບຕໍ່ໄປໃນການບຳເພັນຂອງເຮົາ. ຄູບາອາຈານ ຈົວເນນເຮົາກໍບໍ່ຮູ້ໃນອະນາຄົດ ຜູ້ໃດປາດຖະໜາຫຍັງ. ສະນັ້ນເລີ່ມ ລວມທັງແມ່ຂາວແມ່ຊີ ປາດຖະໜາຫຍັງ? ບາງຄົນກໍມີຄຳອະທິຖານ ມີຄຳປາດຖະໜາລະລຶກໄວ້ໃນໃຈກໍມີ. ສະນັ້ນເຮົາຈຶ່ງເລີ່ມບຳເພັນສິນ ບຳເພັນທຳ ບຳເພັນທານບາລະມີ. ຜູ້ລາງຄົນກໍປາດຖະໜາໂພທິຍານ ຜູ້ລາງຄົນກໍປາດຖະໜາໂພທິສັດ ຫວັງຈະເປັນພຸດທະພູມໃນອະນາຄົດ. ສະນັ້ນພື້ນຖານຂອງເຮົາທ່ານທັງຫຼາຍ ລວມທັງທຸກຜູ້ທຸກຄົນມາຢູ່ສະຖານທີ່ນີ້ ມາບຳເພັນສິນ ຮັກສາໄວ້ ບຳເພັນຕະບະ. ມະຫາຍານເຂົາເຈົ້າເວົ້າໄວ້ວ່າ ທຸກຄົນນີ້ ທຸກຄົນສາມາດເປັນໂພທິສັດໄດ້ ມີໂພທິຈິດ. ສະນັ້ນນ້ອງນຸ່ງລູກຫຼານຈົວເນນເຮົາ ໂອກາດໃນອະນາຄົດເຮົາກໍບໍ່ຮູ້ວ່າຜູ້ໃດປາດຖະໜາຫຍັງ. ຜູ້ລາງຄົນກໍປາດຖະໜາຍິ່ງໃຫຍ່ ຫວັງເປັນພຸດທະເຈົ້າໃນອະນາຄົດ ພຽງແຕ່ບໍ່ໄດ້ເວົ້າອອກມາຊື່ໆກໍມີໄດ໋. ຖ້າເວົ້າອອກມາກໍກາຍເປັນເລື່ອງຫຼິ້ນ ເລື່ອງຕະຫຼົກ ເຮຮາໄປ ຖືວ່າບໍ່ສັກສິດປານໃດ. ມື້ນີ້ກໍເຫັນສົມຄວນແກ່ເວລາເນາະ ໃນການກ່າວປະກິນນະກະທຳມະ ໃຫ້ແກ່ ຈັກຊິວ່າໃຫ້ຈົວ ໃຫ້ໃຜ ບໍ່ຈົວຫຼັບ ໃຫ້ແກ່ເຮົາທ່ານທັງຫຼາຍ ເພາະເປັນເຄື່ອງປະດັບສະຕິປັນຍາເຮົາທ່ານທັງຫຼາຍ. ກໍເຫັນສົມຄວນແກ່ເວລາ ຂ້ານ້ອຍຂໍອາລາທະນາເອົາຄຸນສິນຄຸນທຳທີ່ຍາດໂຍມ ຄູບາອາຈານຈົວເນນ ປະພຶດປະຕິບັດມາແລ້ວ ຈົ່ງເປັນເດຊະພະລະວະປັດໄຈ ອຸປະນິໄສຕາມສົ່ງໃຫ້ແກ່ທຸກທ່ານທຸກຄົນ ຢູ່ເຢັນເປັນສຸກໃນໜ້າທີ່ ໃນການງານ ໃນການດຳລົງຊີວິດ ທຸກທ່ານທຸກຄົນ ເອວັງກໍມີດ້ວຍປະກາລະສະນີ້.